ບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ໃນວັນທີ 10 ມິຖຸນາ. ໃຜເຂົ້າມາກໍທັກທາຍສະບາຍດີ ຄອມເມັນພູດຄຸຍກັນ. ເລື່ອງ EP ນີ້ກໍເວົ້າເຖິງມິຕິຂອງການທ່ອງທ່ຽວໄທອີກມິຕິໜຶ່ງທ່ານຜູ້ຊົມ. ເຊິ່ງການທ່ອງທ່ຽວໄທເນາະ ກໍຄົບເຄື່ອງ ມີຫຼາຍມິຕິ, ບໍ່ວ່າຈະເປັນທະເລຫາດຊາຍລະດັບໂລກ, ການທ່ອງທ່ຽວແຫຼ່ງຊັອບປິງລະດັບໂລກແມ່ນບໍ່? ລວມເຖິງວັດທະນະທຳ, ທຳມະຊາດຕ່າງໆ ຄົບຄັນ, ສະຖານທີ່ບັນເທີງໃນຍາມລາຕີຕ່າງໆ. ແຕ່ວ່າໃນ EP ນີ້ກໍຄືມິຕິການທ່ອງທ່ຽວແບບ seaplane ຫຼືວ່າເຄື່ອງບິນທະເລ ນັ້ນແຫຼະ ກໍຄືເຄື່ອງບິນ landing take off ຢູ່ບົນໜ້ານ້ຳທະເລ ເຮັດໃຫ້ການທ່ອງທ່ຽວໄປຍັງເກາະຕ່າງໆ ສະດວກສະບາຍ ແລ້ວກໍວິວທຳມະຊາດທີ່ສວຍງາມ ດັ່ງຄລິບນີ້ທ່ານຜູ້ຊົມ. ກໍຕ້ອງຂໍອະນຸຍາດຄລິບດັ່ງກ່າວນີ້ເນາະ ນຳມາປະກອບເປັນຂໍ້ມູນຂອງເຮົາໃນ EP ນີ້ ແມັກກໍຈະແປະເຄຣດິດໄວ້ໃຫ້ ແລະກໍຄືຄວາມສວຍງາມ. ນີ້ກໍຄືເປັນທະເລໃນຈັງຫວັດກະບີທ່ານຜູ້ຊົມ. ສຸດຍອດ, ກໍມີເຮືອທ່ອງທ່ຽວນັບເປັນຮ້ອຍໆລຳເນາະ ແລ້ວກໍມີເກາະຕ່າງໆທີ່ສວຍງາມ, ເຫັນວິວທະເລ. ນີ້ແຫຼະກໍຄືການທ່ອງທ່ຽວແບບວ່າລະດັບພຣີມຽມ, ວິວຫຼັກລ້ານທ່ານຜູ້ຊົມ, ສຸດໆເນາະ, ຄົບທຸກມິຕິ. ນີ້ເຮົາເບິ່ງເຮືອທ່ານຜູ້ຊົມ, ເຮືອຢອດ, ເຮືອທ່ອງທ່ຽວຕ່າງໆ ທີ່ວິ່ງບົນໜ້ານ້ຳທະເລໃນກະບີນີ້ເປັນຮ້ອຍໆລຳເນາະ. ນີ້ແຫຼະກໍຄືເມືອງທ່ອງທ່ຽວລະດັບໂລກກັບສະຖານທີ່ທ່ອງທ່ຽວລະດັບໂລກ, ວິວຫຼັກລ້ານຈິງໆທ່ານຜູ້ຊົມ. ແລ້ວກໍນີ້ຄືເລື່ອງທີ່ຈະມາພູດຄຸຍກັນ EP ນີ້ ກ່ຽວກັບການທ່ອງທ່ຽວແບບ seaplane ທ່ານຜູ້ຊົມ. ກໍວ່າໄດ້ວ່າໄທນັ້ນຕຽມເຂົ້າສູ່ຍຸກ seaplane ເຊື່ອມອັນດາມັນເນາະ, ເຊິ່ງໃຊ້ກະບີ ແລ້ວກໍພູເກັດ ເປັນສະຖານທີ່ ຫຼືວ່າເສັ້ນທາງນຳລ່ອງເຄື່ອງບິນນ້ຳ ດຶງນັກທ່ອງທ່ຽວລະດັບພຣີມຽມເນາະ. ເພາະວ່າການທ່ອງທ່ຽວແບບນີ້ນະ ກໍຄືມັນອາດຈະລາຄາບໍ່ໄດ້ເຂົ້າເຖິງກຸ່ມຄົນທົ່ວໄປເນາະ, ແຕ່ວ່າເປັນອີກການທ່ອງທ່ຽວແບບມິຕິໜຶ່ງທີ່ຈະດຶງເອົານັກທ່ອງທ່ຽວພຣີມຽມທີ່ມີການໃຊ້ຈ່າຍສູງ ຫຼືວ່າມີກຳລັງຈ່າຍສູງທ່ານຜູ້ຊົມ. ກໍເປັນອີກດ້ານໜຶ່ງ, ກໍເປັນອີກໜຶ່ງກົນລະຍຸດຂອງການທ່ອງທ່ຽວໄທທີ່ຈະດຶງດູດເມັດເງິນເຂົ້າສູ່ປະເທດເນາະ. ສະຫຼຸບປະເດັນທີ່ສຳຄັນຂອງເລື່ອງນີ້ກໍຄື ກະຊວງຄົມມະນາຄົມເດີນໜ້າຜັກດັນການເປີດໃຫ້ບໍລິການເຄື່ອງບິນນ້ຳ ຫຼືວ່າ seaplane ໃນປະເທດໄທ ເພື່ອຍົກລະດັບການເດີນທາງ ແລະ ການທ່ອງທ່ຽວຝັ່ງອັນດາມັນ, ໂດຍມີເປົ້າໝາຍທີ່ສຳຄັນກໍຄືເຊື່ອມໂຍງກັບສະໜາມບິນ ກັບເກາະທ່ອງທ່ຽວທີ່ສຳຄັນຕ່າງໆ, ລົດໄລຍະເວລາໃນການເດີນທາງ, ຮອງຮັບນັກທ່ອງທ່ຽວຄຸນນະພາບສູງ, ຜັກດັນໄທສູ່ Aviation Hub ຂອງພູມິພາກ, ເຊິ່ງຈັງຫວັດກະບີນີ້ກໍຖືກເລືອກໃຫ້ເປັນພື້ນທີ່ນຳລ່ອງແຫ່ງແລກຂອງປະເທດໄທ ດ້ວຍພື້ນທີ່ທີ່ເໝາະສົມ, ໂດຍຄວາມທີ່ວ່າເປັນເມືອງທ່ອງທ່ຽວລະດັບໂລກ ແລ້ວກໍມີທະເລຫາດຊາຍທີ່ສວຍງາມ, ມີວິວທີ່ສວຍງາມ ດັ່ງວິດີໂອທ່ານຜູ້ຊົມ ກໍຄືສຸດໆເກີນຄຳບັນຍາຍເນາະ. ທ່ານຜູ້ຊົມເບິ່ງວິດີໂອເອງກໍແລ້ວກັນ. ເຊິ່ງວ່າແຜນການດຳເນີນງານຂອງໄທນີ້ກໍຄືໄລຍະການນຳລ່ອງກ່ອນເນາະ. ເສັ້ນທາງແລກກໍຄືກະບີໄປຫາພູເກັດ, ດຳເນີນການໂດຍໄທ Seaplane. ເປົ້າໝາຍກໍຄືທົດລອງການບິນພາຍໃນປາຍປີ 2569 ເຊິ່ງວ່າປັດຈຸບັນເນາະ ເດືອນມິຖຸນານີ້ກໍຄາດວ່າຈະມີການເປີດໃຫ້ບໍລິການໄດ້ແລ້ວ. ໄລຍະຕໍ່ໄປກໍຄືເຊື່ອມກັບເກາະທ່ອງທ່ຽວທີ່ສຳຄັນໃນທະເລອັນດາມັນ, ຂະຫຍາຍເຄືອຂ່າຍການບິນສູ່ພື້ນທີ່ຊາຍຝັ່ງອື່ນ, ພັດທະນາໂຄງສ້າງພື້ນຖານຮອງຮັບທຸລະກິດ seaplane. ແລ້ວຖ້າຖາມວ່າ seaplane ນີ້ມັນຄືຫຍັງເນາະ? ແນ່ນອນແຫຼະ ຖ້າເຮົາເບິ່ງພາບລວມນີ້ກໍຄືງ່າຍໆ ທ່ານຜູ້ຊົມ, ເຄື່ອງບິນນ້ຳເນາະ, ເຄື່ອງບິນທີ່ສາມາດ landing take off ຢູ່ນ່ານນ້ຳໄດ້ ໂດຍທີ່ບໍ່ຕ້ອງໃຊ້ພື້ນຜິວບົນຖະໜົນ, ຂຶ້ນລົງບົນພື້ນຜິວນ້ຳເລີຍເນາະ, ແລ້ວກໍໃຊ້ທຸ່ນລອຍນ້ຳແຫຼະເປັນໂຕຂັບເຄື່ອນແທນລໍ້ ທ່ານຜູ້ຊົມ, ເຂົ້າເຖິງເກາະ ຫຼື ພື້ນທີ່ຊາຍຝັ່ງໄດ້ໂດຍຕົງ. ຂໍ້ໄດ້ປຽບເລີຍກໍຄືບໍ່ຈຳເປັນຕ້ອງສ້າງສະໜາມບິນຂະໜາດໃຫຍ່ໃຫ້ເປືອງພື້ນທີ່ເນາະ, ເດີນທາງໄດ້ລວດເລັວກວ່າເຮືອ, ເຂົ້າເຖິງແຫຼ່ງທ່ອງທ່ຽວລະດັບພຣີມຽມໄດ້ສະດວກ ແລ້ວກໍເຫັນວິວທ່ອງທ່ຽວທີ່ສວຍງາມ, ສາມາດດຶງເມັດເງິນຈາກນັກທ່ອງທ່ຽວໄດ້ໃນລາຄາທີ່ເໝາະສົມ ແລ້ວກໍກຸ່ມນັກທ່ອງທ່ຽວພຣີມຽມມີຄວາມເຕັມໃຈເນາະ ທີ່ຕ້ອງໄດ້ຈ່າຍ, ມີຄວາມເຕັມໃຈ, ມີຄວາມຕ້ອງການຊື້ບໍລິການລະດັບພຣີມຽມແບບນີ້ ທ່ານຜູ້ຊົມ. ປະເດັນວິເຄາະທີ່ໜ້າສົນໃຈເລີຍກໍຄື ໜຶ່ງ ໄທກຳລັງສ້າງການທ່ອງທ່ຽວລະດັບຫຼູ ຫຼືວ່າລະດັບ luxury ຫຼາຍກວ່າການທ່ອງທ່ຽວແບບມວນຊົນ ຫຼືວ່າງ່າຍກໍຄືເນັ້ນຄຸນນະພາບຫຼາຍກວ່າເນັ້ນປະລິມານເນາະ. ນັກທ່ອງທ່ຽວລາຍໄດ້ສູງ, ນັກທ່ອງທ່ຽວ luxury, ກຸ່ມພວກເຮືອຢອດ ແລະກໍ private travel, ນັກທ່ອງທ່ຽວທີ່ຕ້ອງການຄວາມສະດວກສະບາຍ, ລະຍະເວລາ ແລ້ວກໍປະສົບການລະດັບພຣີມຽມ. ນີ້ຄືເປົ້າໝາຍທ່ານຜູ້ຊົມ. ສະທ້ອນເຫັນວ່າປະເທດໄທນັ້ນກຳລັງຂະຫຍັບຈາກເນັ້ນຈຳນວນນັກທ່ອງທ່ຽວໄປສູ່ເນັ້ນມູນລະຄ່າໃນການໃຊ້ຈ່າຍຕໍ່ຫົວຄົນຫຼາຍຂຶ້ນ, ເຊິ່ງປັດຈຸບັນນີ້ແມັກກໍສັງເກດໄດ້ເນາະ ເພາະແມັກນັ້ນໄດ້ເຮັດກ່ຽວກັບການທ່ອງທ່ຽວຂອງໄທ ແລ້ວກໍເກາະຕິດມາພໍສົມຄວນວ່າ ຈະປ່ຽນຈາກເນັ້ນປະລິມານໄປເນັ້ນຄຸນນະພາບ ຫຼືວ່າເນັ້ນຈຳນວນນັກທ່ອງທ່ຽວໄປສູ່ລາຍໄດ້ຕໍ່ຫົວຄົນ ກໍຄືນັກທ່ອງທ່ຽວຈາກກຸ່ມທີ່ມີກຳລັງຈ່າຍສູງ. ເຊິ່ງນັກທ່ອງທ່ຽວໃນກຸ່ມຈຳນວນຄົນນີ້ມັນມີຢູ່ແລ້ວ ລົ້ນປະເທດໄທແລ້ວທ່ານຜູ້ຊົມ, ກໍຄືປີໜຶ່ງ 30 ກວ່າລ້ານ 40 ລ້ານແມ່ນບໍ່? ສະນັ້ນກໍຕ້ອງດຶງເອົານັກທ່ອງທ່ຽວຄຸນນະພາບເຂົ້າມາເພີ່ມ ເພື່ອຈະສ້າງເມັດເງິນເພີ່ມຂຶ້ນທ່ານຜູ້ຊົມ. ປະເດັນທີສອງເລີຍກໍຄື ອັນດາມັນກຳລັງຖືກຍົກລະດັບໃຫ້ເປັນເຄືອຂ່າຍທ່ອງທ່ຽວແບບໄຮ້ລອຍຕໍ່ເນາະ. ປັດຈຸບັນນັກທ່ອງທ່ຽວຕ້ອງເດີນທາງຫຼາຍຕໍ່ໃນການທ່ອງທ່ຽວ ເຊັ່ນວ່າສະໜາມບິນ, ໄປຂຶ້ນລົດ, ໄປຕໍ່ທີ່ທ່າເຮືອ ແລ້ວກໍຂຶ້ນເຮືອໄປ, ເຊິ່ງໃຊ້ເວລາຫຼາຍຊົ່ວໂມງທ່ານຜູ້ຊົມ. ແຕ່ວ່າຊີເພລນ ຫຼືວ່າເຄື່ອງບິນນ້ຳນີ້ນະ ສາມາດເຊື່ອມກະບີ່, ພູເກັດ, ພັງງາ, ເກາະລັນຕາ, ເກາະຍາວ ແລ້ວກໍໝູ່ເກາະທີ່ສຳຄັນອື່ນໆ ໄດ້ລວດເລັວກວ່າເດີມທ່ານຜູ້ຊົມ. ສ້າງເຄືອຂ່າຍທ່ອງທ່ຽວລະດັບໂລກຄ້າຍກັບມາລດີບ, ແຄນາດາ ລວມເຖິງອາລາສກາເນາະ. ຂໍ້ທີສາມນີ້ກໍຄື ກະບີ່ນັ້ນກຳລັງຖືກວາງໃຫ້ເປັນເມືອງທີ່ ຖືກວາງໃຫ້ເປັນ ຮັບໜ້າທີ່ເປັນບົດບາດໃໝ່ເນາະ. ເດີມທີນັ້ນກະບີ່ເປັນຈັງຫວັດທ່ອງທ່ຽວທະເລຫາດຊາຍທີ່ສວຍງາມລະດັບໂລກແມ່ນບໍ່? ແຕ່ວ່າໃນອະນາຄົດນັ້ນກໍຈະກາຍເປັນສູນກາງການບິນນ້ຳຂອງປະເທດໄທ. ຫາກວ່າໂຄງການນີ້ປະສົບຜົນສຳເລັດ, ຈະທຳໃຫ້ກະບີ່ນັ້ນກາຍເປັນຮັບເຊື່ອມສະໜາມບິນ, ເກາະທ່ອງທ່ຽວ, ຣີສອດຫຼູ, ການແພດສຸກເສີນທາງອາກາດໃນເຄືອຂ່າຍດຽວກັນທ່ານຜູ້ຊົມ. ແລະກໍຂໍ້ທີສີ່ເລີຍກໍຄື ບໍ່ໄດ້ເປັນແຕ່ການທ່ອງທ່ຽວເນາະ, ແຕ່ວ່າຕໍ່ຍອດຫຼາຍໆທຸລະກິດທ່ານຜູ້ຊົມ. ເຊິ່ງຊີເພລນນັ້ນສາມາດສ້າງມູນລະຄ່າເພີ່ມໃຫ້ກັບພາກຂອງໂຮງແຮມ, ຣີສອດຫຼູສາມາດມີບໍລິການຮັບສົ່ງທາງອາກາດແມ່ນບໍ່? ກໍຄືຮັບສົ່ງດ້ວຍຊີເພລນ ແລ້ວກໍພາກບໍລິການ ບໍລິສັດທົວນັ້ນກໍຍົກລະດັບຄວາມພຣີມຽມ ກໍຄືຂາຍບໍລິການການທ່ອງທ່ຽວແບບຊີເພລນໄດ້. ການແພດສຸກເສີນທ່ານຜູ້ຊົມ, ຂໍ້ນີ້ກໍສຳຄັນເນາະ, ສົ່ງຜູ້ປ່ວຍຈາກເກາະໄປສູ່ໂຮງພະຍາບານໄດ້ລວດເລັວຍິ່ງຂຶ້ນ. ອັນນີ້ເຮົາເຫັນພາບຢ່າງຊັດເຈນເລີຍ. ແລ້ວກໍຄວາມໝັ້ນຄົງທາງທະເລ, ສະໜັບສະໜູນພາລະກິດຕວດການ ແລະກໍກູ້ໄພ. ແຕ່ວ່າສິ່ງທັງໝົດທີ່ກ່າວມານັ້ນກໍຄືຂໍ້ດີເນາະ ແລ້ວກໍສິ່ງດີໆ, ເຊິ່ງແນ່ນອນວ່າມີຂໍ້ດີແລ້ວກໍຕ້ອງມີສິ່ງທ້າທາຍທີ່ຕ້ອງຈັດການເນາະ, ເຊັ່ນວ່າ ໜຶ່ງເລີຍກໍຄືຕົ້ນທຶນໃນການເດີນທາງ, ລາຄາຕົ໋ວນັ້ນອາດຈະສູງກວ່າການເດີນທາງປົກກະຕິຫຼາຍເທົ່າ, ສະນັ້ນຕ້ອງດຶງດູດໃຫ້ໄດ້ເນາະ ກຸ່ມນັກທ່ອງທ່ຽວພຣີມຽມ ຫຼືວ່າກຸ່ມທີ່ມີກຳລັງຈ່າຍສູງທ່ານຜູ້ຊົມ. ສອງເລີຍກໍຄືສະພາບອາກາດ, ທະເລອັນດາມັນນັ້ນມີມໍລະສຸມທີ່ຊັດເຈນເນາະ, ອາດຈະກະທົບໃນການໃຫ້ບໍລິການບາງຊ່ວງ ແລະກໍເລື່ອງຂອງກົດລະບຽບດ້ານການບິນ ຕ້ອງຜ່ານມາດຕະຖານຄວາມປອດໄພຂັ້ນສູງ. ສຸດທ້າຍກໍຄືເລື່ອງຂອງຜົນກະທົບຕໍ່ກັບສິ່ງແວດລ້ອມ, ຕ້ອງມີການບໍລິຫານຈັດການຜົນກະທົບຕໍ່ກັບລະບົບນິເວດທະເລໄດ້ຢ່າງລອບຄອບເນາະ. ເຊິ່ງນີ້ກໍເປັນສິ່ງທີ່ຕ້ອງຈັດການທ່ານຜູ້ຊົມ. ສະຫຼຸບແລ້ວກໍຄືໂຄງການຊີເພລນນີ້ຖືວ່າເປັນບາດກ້າວທີ່ສຳຄັນຂອງອຸດສາຫະກຳການທ່ອງທ່ຽວໄທເລີຍ, ເພາະວ່າບໍ່ໄດ້ເປັນແຕ່ພຽງການເດີນທາງ ຫຼືວ່າທາງເລືອກໃນການເດີນທາງພຽງແຕ່ຢ່າງດຽວເນາະ, ແຕ່ວ່າເປັນການຍົກລະດັບທ່ານຜູ້ຊົມ, ຍົກລະດັບອັນດາມັນນັ້ນສູ່ເຄືອຂ່າຍການທ່ອງທ່ຽວລະດັບພຣີມຽມຂອງໂລກ. ຫາກວ່າດຳເນີນການໄດ້ສຳເລັດ, ໄທຈະມີຮູບແບບຂອງການຄົມມະນາຄົມທາງອາກາດ ທີ່ວ່າຊ່ວຍເຊື່ອມເກາະຊາຍຝັ່ງ ແລະ ແຫຼ່ງທ່ອງທ່ຽວທີ່ສຳຄັນໄດ້ຢ່າງໄຮ້ລອຍຕໍ່, ພ້ອມກັບສ້າງມູນລະຄ່າທາງເສດຖະກິດໃຫ້ກັບພາກບໍລິການໃນການບິນ ແລະກໍການທ່ອງທ່ຽວໄລຍະຍາວທ່ານຜູ້ຊົມ. ແລະນີ້ກໍຄືເລື່ອງລາວຂອງມິຕິໃໝ່ຂອງການທ່ອງທ່ຽວໄທ, ກໍຄືທ່ອງທ່ຽວ ຫຼືວ່າເດີນທາງໄປຍັງສະຖານທີ່ຕ່າງໆດ້ວຍຊີເພລນເນາະ, ເຊິ່ງມັນກໍມີຂໍ້ດີຫຼາຍໆຢ່າງທ່ານຜູ້ຊົມ, ບໍ່ວ່າຈະເປັນນັກທ່ອງທ່ຽວທີ່ຕ້ອງການປະຢັດເວລາ, ຕ້ອງການຄວາມສະດວກສະບາຍ, ຕ້ອງການປະສົບການລະດັບພຣີມຽມ, ສາມາດເດີນທາງໄດ້ລວດເລັວເນາະ. ກຸ່ມນີ້ແຫຼະຈະໃຊ້ບໍລິການຊີເພລນ ແລ້ວກໍການແພດສຸກເສີນ, ເຊັ່ນວ່າອາດຈະມີເຫດໃນເກາະ ຫຼືວ່າແຫຼ່ງທ່ອງທ່ຽວຕ່າງໆ, ເຊິ່ງການໃຊ້ຊີເພລນໃນການຂົນສົ່ງໄປຍັງໂຮງພະຍາບານກໍຈະລວດເລັວຍິ່ງຂຶ້ນທ່ານຜູ້ຊົມ. ນີ້ແຫຼະກໍຄື ອີກໜຶ່ງມິຕິການທ່ອງທ່ຽວໄທ ກໍຄືຄົບເຄື່ອງຈິງໆ ສົມແລ້ວທີ່ເປັນລະດັບໂລກ 30 ກວ່າລ້ານ 40 ລ້ານກວ່າຄົນຕໍ່ປີ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດ ມີຫຍັງໜ້າສົນໃຈກ່ຽວກັບເລື່ອງຂອງການທ່ອງທ່ຽວດ້ວຍຊີພາເລນ ທີ່ຢາກມາແລກປ່ຽນ ຫຼືວ່າພູດຄຸຍກັນ ກໍເຕັມທີ່ກໍຄອມເມັນ. ແລະ EP ນີ້ກໍຕ້ອງຂໍລາທຸກທ່ານທີ່ມາຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.